ວິດີໂອນີ້ເຮົາຈະມາສອນວິທີການຊື້ຫຸ້ນລາວເນາະ. ອັນດັບແລກເລີຍເນາະ ເຮົາກໍຕ້ອງມີແອັບບັນຊີທະນາຄານເນາະ. ທ່ານຜູ້ຊົມທຸກຄົນອັນທີ່ເບິ່ງກໍໜ້າຈະມີບັນຊີທະນາຄານຢູ່ແລ້ວ ກໍຄື BC1 ເນາະ ຫຼືວ່າທະນາຄານອື່ນໆໄດ້ບໍ່ ໄດ້ເນາະ, ແຕ່ວ່າເຮົາໃຊ້ BC1 ເຮົາກໍຈະມາສອນໃນສ່ວນຂອງ BC1 ເນາະ. ອັນດັບແລກເຮົາຈະລັອກອິນເຂົ້າ BC1 ຂອງເຮົາເນາະ ເພື່ອເຮົາຈະໄປເຕີມເຂົ້າພອດຫຸ້ນກ່ອນເນາະ. ຫຼັງຈາກເຮົາເຂົ້າມາໃນ BC1 ຂອງເຮົາ ໃຫ້ຄລິກໄປທີ່ບັນຊີຫຼັກນະ. ຫຼັງຈາກເຮົາຄລິກເຂົ້າມາບັນຊີຫຼັກແລ້ວ ເລື່ອນໄປຫາເນາະ ມາຫາຄຳວ່ານີ້ນະ ບັນຊີຫຼັກຊັບເນາະ, ມັນຈະມີຕົວນີ້ນະ ສັງເກດເນາະ ຄລິກເຂົ້າໄປ. ຫຼັງຈາກເຮົາຄລິກເຂົ້າມາໃນນີ້ແລ້ວ ມັນຈະມີບອກວ່າບັນຊີຂອງເຮົາເນາະ ມັນໂຍງໄວ້ເນາະ ເພາະວ່າເຮົາເຄີຍເປີດໄປແລ້ວ. ຖ້າວ່າທ່ານຜູ້ຊົມຍັງບໍ່ທັນໄດ້ເປີດ ມັນອາດຈະບໍ່ມີຕົວນີ້ໂຊຂຶ້ນມາກ່ອນເນາະ ຫຼືວ່າບາງຄົນເປີດມາ ມັນອາດຈະໂຊໜ້ານີ້ເນາະ. ທ່ານຜູ້ຊົມອາດຈະຍັງບໍ່ທັນໄດ້ເປີດບັນຊີເນາະ. ວິທີການເປີດບັນຊີເນາະ ທ່ານຜູ້ຊົມ ທີ່ເຮົາບອກກໍຄື ທ່ານຜູ້ຊົມຕ້ອງມີບັນຊີທະນາຄານເນາະ ແລ້ວກະປຶ້ມເງິນຝາກແບບປະຢັດເນາະ ແບບວ່າໝາຍເຖິງສະໝຸດເງິນຂອງເຮົາຫັ້ນນະເນາະ ແລ້ວກະເອກະສານໃນການຢືນຢັນຕົວຕົນ ຢ່າງເຊັ່ນ ບັດປະຊາຊົນບໍ ຫຼືວ່າພາສປອດບໍ ແລ້ວກະໄປທີ່ຕະຫຼາດຫຼັກຊັບເນາະ ລາວ ເຂົາຕັ້ງຢູ່ໃນອີ່ຫຍັງເກາະ ບ້ານໂພນທັນບໍ ຢູ່ຕໍ່ໜ້າໄອເຕັກເນາະ ໃກ້ໆໄອເຕັກ ຕໍ່ໜ້າອັນນ່າ ບິກຊີເນາະ ໄປໃຫ້ເຂົາເປີດໃຫ້ເນາະ. ຫຼັງຈາກເຂົາເປີດແລ້ວ ເຂົາກໍຈະມີຫຼັກຖານໃຫ້ເຮົາເລັກໆນ້ອຍໆເນາະ ໝາຍເຖິງຫຼັກຖານໃນການລັອກອິນ ເວລາເຮົາຈະໄປໃຊ້ໂປຣແກຣມເນາະ. ແຕ່ວ່າເຮົາເປີດແລ້ວ ເຮົາກໍຈະສາມາດເຂົ້າໄປເຕີມເງິນໄດ້ເນາະ. ຢ່າງເຊັ່ນ ເຮົາເປີດຂອງອັນ BCL KT ເນາະ ກໍເລືອກ BCL KT. ຫຼັງຈາກມາໃນນີ້ແລ້ວ ເຮົາຕ້ອງເຕີມເງິນເຂົ້າໄປກ່ອນເນາະ ເພາະວ່າອັນນີ້ປະຫວັດການເຕີມຂອງເຮົາ. ດຽວເຮົາຈະເຕີມໃຫ້ລອງເບິ່ງເນາະ. ເຮົາຕ້ອງຄລິກຄຳວ່າຝາກເງິນເນາະ ເຂົ້າໃຈນະ. ຄລິກຄຳວ່າຝາກເງິນໃນນີ້ເນາະ. ອັນນີ້ມັນຢູ່ໃນໂໝດໂຕຖອນ ຄລິກເຂົ້າໄປ ແລ້ວເຮົາກໍໃສ່ຈຳນວນທີ່ເຮົາຕ້ອງການຈະເຕີມເຂົ້າໄປ. ເຮົາຈະລອງເບິ່ງຈັກ 5 ລ້ານເນາະ 5 ລ້ານນະ. ຕອບຄຳຖາມແປັບໜຶ່ງ ສະແກນໜ້າ. ຖ້າວ່າໃຜທີ່ມາເຕີມບໍ່ໄດ້ ມັນອາດຈະເປັນຊ່ວງຕະຫຼາດຫຸ້ນປິດເນາະ. ນີ້ເຕີມສຳເລັດເນາະ ດຽວມັນກໍຈະບອກວ່າເຕີມສຳເລັດ. ບາດນີ້ຫຼັງຈາກເຮົາເຕີມແລ້ວ ເຮົາກໍຄລິກເຂົ້າໄປໃໝ່ ມາເຊັກເບິ່ງວ່າເຮົາມີເງິນແລ້ວບໍ່. ບາດນີ້ມັນຈະບອກວ່າຍອດເງິນໃນບັນຊີຂອງເຮົາມີ 5 ລ້ານເນາະ. ຖ້າວ່າເຮົາເອົາເງິນ 5 ລ້ານນີ້ໄປຊື້ຫຸ້ນແລ້ວເນາະ ມັນຈະຫາຍໄປຈາກບັນຊີຕົວນີ້ນະ ມັນຈະເປັນຈຳນວນຫຸ້ນແທນ ເຂົ້າໃຈຄວາມໝາຍບໍ່? ຕອນນີ້ມັນຍັງເປັນຈຳນວນເງິນສົດຢູ່. ຖ້າວ່າຈຳນວນເງິນສົດນີ້ ຖ້າວ່າເຮົາເຕີມໄປແລ້ວ ເຮົາປ່ຽນໃຈ ຫຼືວ່າເຮົາຢາກຖອນອອກ ກໍແຄ່ກົດຖອນນີ້ ມັນກໍຈະໂອນເຂົ້າໄປບັນຊີທະນາຄານເຮົາໂດຍຕົງເລີຍເນາະ ງ່າຍໆແຄ່ນັ້ນເນາະ. ແຕ່ຖ້າວ່າເຮົາຢາກຊື້ເນາະ ເຮົາກໍແຄ່ບໍ່ຕ້ອງເຮັດຫຍັງຢູ່ໃນໜ້ານີ້ ປະໃນນີ້ແຫຼະ. ແລ້ວກໍບາດນີ້ໄປຂັ້ນຕອນຖັດໄປ ກໍຄືເຮົາມາໃນຄອມຂອງເຮົາເນາະ. ຫຼັງຈາກເຮົາເຕີມເງິນເຂົ້າບັນຊີ ຫຼືວ່າເຂົ້າພອດເຮົາແລ້ວເນາະ ເຮົາກໍດາວໂຫຼດໂປຣແກຣມເນາະ. ເວລາເຮົາສະໝັກ ເຂົາຈະມີລິງໃຫ້ເນາະ ໃນການດາວໂຫຼດໂປຣແກຣມຕົວນີ້ເນາະ ເຂົ້າໃຈບໍ່? ເປີດໂປຣຕົວນີ້ຂຶ້ນມາ ຫຼືວ່າໃຜທີ່ຍັງບໍ່ຮູ້ຂໍ້ມູນເນາະ ມາເຂົ້າ Google ໄປເບິ່ງຂໍ້ມູນກ່ອນກໍໄດ້ເນາະ ຂໍ້ມູນຕະຫຼາດຫຼັກຊັບລາວ ເພື່ອຈະໄດ້ຮູ້ລາຍລະອຽດອື່ນໆເນາະ. ວິທີການສະໝັກ ເຜື່ອຄົນຍັງສົນໃຈຢາກຈະສະໝັກ ກໍມາເບິ່ງໃນນີ້ໄດ້ຊີ້ລະ ຂໍ້ມູນການສະໝັກ. ມາທີ່ນີ້ກໍໄດ້ເນາະ ວິທີການຊື້ຂາຍຫຸ້ນ ເຫັນບໍ່? ນີ້ມັນຈະມີບອກຂັ້ນຕອນການເປີດບັນຊີເນາະ ເບລີໆໆລົງມາ ອ່ານລາຍລະອຽດໃນນີ້ເນາະ ເຂົ້າໃຈເນາະ. ເພື່ອຄົນທີ່ສົນໃຈນະ ໃຜຢາກເບິ່ງຂໍ້ມູນຕະຫຼາດຫຸ້ນເນາະ ວ່າມັນມີ ອັນນະ ປັດຈຸບັນນີ້ມັນກໍມີທະນາຄານການຄ້າຕ່າງປະເທດລາວແລ້ວເນາະ ແລ້ວກໍໄຟຟ້າ ແລ້ວກໍປິໂຕຣລຽມເທຣດດິ້ງ ແລ້ວກໍສຸວັນນີເນາະ ໂຮມເຊັນເຕີ ແລ້ວກໍພູສີກໍ່ສ້າງ ແລະ ພັດທະນາມະຫາຊົນເນາະ ແລ້ວກໍກຸ່ມບໍລິສັດທ່ອງທ່ຽວວັດທະນະທຳມະຫາຊົນ ແລ້ວກໍບໍລິສັດມະຫາທຶນເຊົ່າສິນເຊື່ອມະຫາຊົນ ແລ້ວກໍບໍລິສັດລາວອາໂກເທັກເນາະມະຫາຊົນ ແລ້ວກໍບໍລິສັດວຽງຈັນເຊັນເຕີລາວມະຫາຊົນ ແລ້ວກໍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນເນາະ ມີປະມານນີ້ເນາະ. ເຮົາສົນໃຈຢາກຈະຊື້ອັນນະ ຫຸ້ນໂຕໃດເນາະ ເບິ່ງຂໍ້ມູນດີໆແລ້ວ ຫຼັງຈາກນັ້ນເນາະ ເຮົາກໍມາເປີດແອັບທີ່ເຮົາໂຫຼດມາ ທີ່ເຂົາໃຫ້ລິງຫັ້ນນະ. ຫຼັງຈາກເປີດຂຶ້ນມາແລ້ວກໍມາປ້ອນຂໍ້ມູນໃນການລັອກອິນເນາະ. ສ່ວນຂໍ້ມູນໂຕນີ້ກໍເຂົາໃຫ້ເຮົາເວລາເຮົາໄປສະໝັກນັ້ນລະເນາະ ເຂົາຈະມີເຈ້ຍໃຫ້ເນາະ ເຮົາກໍເອົາມາປ້ອນງ່າຍໆ. ມັນເປັນບັນຊີຂອງເຮົານັ້ນລະ ແອັກເຄົາຂອງເຮົານັ້ນລະເນາະ. ຄລິກເຂົ້າໄປ ລໍແປັບໜຶ່ງ ລໍມັນແລ່ນແປັບໜຶ່ງ. ໂອເຄ ຫຼັງຈາກມັນເປີດມາກໍໜ້າຕາປະມານນີ້ນະ ຕະຫຼາດຫຸ້ນລາວເນາະ. ຕອນແລກໆ ຂ້ອຍກໍຄິດວ່າເປີດມາມັນຈະເປັນກຣາຟເປັນຫຍັງ ເໝືອນກັບເຮົາໄປເທຣດຫຸ້ນນະເນາະ ມັນບໍ່ແມ່ນເນາະ ມັນເປັນແບບນີ້ ຄ້າຍໆ Excel ເນາະ. ມາໃນນີ້ໃຫ້ເຮົາມາປ້ອນຄຳສັ່ງເນາະ ໃນການຄົ້ນຫາ ໃນການເບິ່ງຕະຫຼາດ ການເບິ່ງລາຄາ ໃນການເບິ່ງນີ້ເບິ່ງນັ້ນຕ່າງໆເນາະ. ເຮົາກໍໄປສຶກສາເບິ່ງໃນເວັບທີ່ເຮົາບອກເນາະ ວ່າມັນມີລະຫັດໃນການເຂົ້າໄປເນາະ. ຢ່າງເຊັ່ນ ເຮົາຈະເຊັກເບິ່ງລາຄາເນາະ ກວດເບິ່ງລາຄາຫຸ້ນເນາະ ນະ ປັດຈຸບັນນີ້ກໍໃຫ້ໃສ່ໂຄດ 401 ຫຼືວ່າ 402 ເນາະ 4001 4001 ຫຼືວ່າ 4002 ເນາະ 4001 ຫຼືວ່າ 4002 ກໍໄດ້ ຄລິກເຂົ້າໄປ ແລ້ວກໍມາເລືອກຕະຫຼາດຫຸ້ນທີ່ເຮົາບອກກີ້ນີ້ເນາະ. ເຮົາ ຮົາສົນໃຈຕະຫຼາດຕົວໃດເນາະ. ແຕ່ມື້ນີ້ເຮົາຈະມາລອງການຄ້າເນາະ ເພາະວ່າເຮົາເຄີຍຊື້ຫຸ້ນການຄ້າ. ມາເບິ່ງລາຄາປັດຈຸບັນນີ້ເນາະ ນີ້ນະ ລາຄາປັດຈຸບັນ 1640 ເນາະ. ແລ້ວແຕ່ນະ ທ່ານຜູ້ຊົມຢາກຈະຊື້ຫຸ້ນຕົວໃດເນາະ. ອັນນີ້ເຮົາບໍ່ໄດ້ແນະນຳວ່າຫຸ້ນຕົວໃດດີເນາະ ແລ້ວແຕ່ທ່ານຜູ້ຊົມເລີຍເນາະ ມາເບິ່ງ. ແຕ່ວ່າມື້ນີ້ເຮົາກໍຄືເຮົາຈະມາຊື້ຫຸ້ນທະນາຄານເນາະ ເພາະວ່າເຮົາເຄີຍຊື້ໄວ້ແລ້ວເມື່ອກ່ອນ ເທົ່າໃດແລ້ວເຮົາກໍລືມແລ້ວ. ໃຊ່ລະ ທະນາຄານການຄ້າເນາະ ຄືເຄີຍຊື້ເນາະ. ມື້ນີ້ເຮົາຈະມາຊື້ເພີ່ມແຄ່ນັ້ນເນາະ. ບາດນີ້ຫຼັງຈາກເຮົາຮູ້ລາຄາຫຸ້ນແລ້ວ ເຮົາກໍໄປເຂົ້າໃນຄຳສັ່ງຊື້ຂາຍເນາະ. ຄຳສັ່ງຊື້ຂາຍນີ້ເຮົາກໍຈະມາໃສ່ໂຄດໃນນີ້ອີກລອບເນາະ. ຄຳສັ່ງຊື້ຂາຍນີ້ຈະເປັນ 7101 7101 ເອັນເທີເນາະ. ຫຼັງຈາກເຮົາມາໃນນີ້ແລ້ວ ມັນໃຫ້ເຮົາປ້ອນພາສເວີດນະ. ພາສເວີດນີ້ມັນບໍ່ແມ່ນພາສເວີດລັອກອິນ ມັນເປັນພາສເວີດໃນການຊື້ຂາຍຂອງເຮົາເນາະ. ມັນມີສອງລະຫັດເນາະ ເຮົາກໍໃສ່ລະຫັດຂອງເຮົາແຄ່ນັ້ນ. ມາໃນນີ້ ຫຼັງຈາກເຮົາປ້ອນລະຫັດແລ້ວ ກໍມາເລືອກຕະຫຼາດຫຼັກຊັບເນາະ. ມາເບິ່ງໃນນີ້ເນາະ ອັນນີ້ກໍຄືລາຄາເວລາເຮົາຈະສັ່ງຊື້ເນາະ ເຂົາຈະມີແນະນຳວ່າເນາະ ອັນນີ້ກໍຄືລາຄາຄົນທີ່ຕ້ອງການຂາຍເນາະ ຄົນທີ່ເຂົາມີຫຸ້ນແລ້ວຢູ່ໃນທະນາຄານເນາະ ເຂົາຕ້ອງການຂາຍຢູ່ປະມານເທົ່າໃດວະ 400,000 ບໍ? ອັນນີ້ລາຄາຄົນຕ້ອງການຂາຍເນາະ ອັນນີ້ລາຄາຄົນຕ້ອງການຊື້ ແຕ່ວ່າຄຳສັ່ງຊື້ທີ່ຄ້າງຢູ່ກໍຄືພວກນີ້ເນາະ ເຂົາຕ້ອງການຊື້. ຖ້າວ່າຄຳສັ່ງຊື້ມັນຍັງບໍ່ສຳເລັດ ກໍຄືເຮົາຕັ້ງລາຄາບໍ່ຕົງກັນກັບຄົນຂາຍເນາະ. ຫຼັງຈາກເຮົາຮູ້ແລ້ວ ມາໃນນີ້ເນາະ ເຮົາຈະຊື້ ຄລິກໄປທີ່ຟັງຊັນຊື້ເນາະ ເລືອກຕະຫຼາດຫຼັກຊັບອີກທີໜຶ່ງເນາະ ການຄ້າເນາະ ໃສ່ຈຳນວນປະລິມານເນາະ ທີ່ເຮົາຕ້ອງການຈະຊື້ເນາະ. ເຮົາກໍຕ້ອງຄູນວ່າເຮົາມີເງິນເທົ່າໃດ ກີ້ນີ້ເຮົາເຕີມເຂົ້າໄປວ່າ 5 ລ້ານເນາະ ມາຫານເບິ່ງເນາະ. ໃສ່ເຄື່ອງຄິດເລກຫານແປັບໜຶ່ງ 5 ລ້ານຫານໃຫ້ເທົ່າໃດວະ? 5 ລ້ານມາຫານໃຫ້ ເບິ່ງລາຄາຫຸ້ນ ລາຄາເຂົາຕັ້ງຂາຍຢູ່ທີ່ເທົ່າໃດກີ້ນີ້? 1600 1600 ເຮົາຈະເອົາ 1600 ນີ້ເນາະ. ມາດຕະຖານຂອງມັນເນາະ ກໍຄືລາຄາທີ່ກາງໆ ກໍຄື 1600 ແຕ່ວ່າມັນຫຼຸດໜ້ອຍໜຶ່ງກໍຊ່າງມັນເນາະ. ເຮົານີ້ບໍ່ຄ່ອຍຊີຣຽສເນາະ ເຮົາຢາກໄດ້ດ່ວນເລີຍເນາະ. ເຮົາຈະເອົາ 1600 ນີ້ແຫຼະເນາະ. ໂອເຄ ຫານ 1600 ວ່າ 5 ລ້ານມັນຊິໄດ້ເທົ່າໃດ? 1600 ເຮົາຈະໄດ້ຢູ່ ເຮີ້ຍ 3000 ຫຸ້ນ. 3000 ກັບ 12 ນີ້ບໍ່ເອົາເນາະ ເຂົາຈະເອົາແຕ່ເລກເຕັມ ກໍຄື 100 200 300 400 1000 1100 1200 ຫຼືວ່າ 3000 3000 ກໍຄືໄດ້ເນາະ. ຖ້າວ່າ 3100 ຄືບໍ່ໄດ້ ເພາະວ່າມັນບໍ່ເຕັມເນາະ. ງ່າຍໆເນາະ ເຂົ້າໃຈຄວາມໝາຍບໍ່? ເພາະວ່າໂຕເສດບໍ່ເອົາເນາະ ເອົາແຕ່ຈຳນວນ 100 ຫຸ້ນເທົ່ານັ້ນເນາະ. ເດ້ 4.9 ລ້ານ ເຫັນບໍ່? ກໍຄືເຮົາໄດ້ຢູ່ 3000 ຫຸ້ນເນາະ ເຮົາມາປ້ອນໃນນີ້ເນາະ ປະລິມານ 3000 ລາຄາເນາະ ລາຄາທີ່ເຮົາຕ້ອງການ ທີ່ເຮົາບອກເນາະ. ຖ້າເຮົາຢາກຕ້ອງການລາຄາໃນໃດ ເຮົາກໍປ້ອນໄວ້ໃນນັ້ນເນາະ. ຖ້າວ່າມັນແມັດກັນ ເຮົາກໍຈະໄດ້ ຢ່າງເຊັ່ນ ເຮົາຈະປ້ອນວ່າ 1650 ເນາະ ແຕ່ໃນນີ້ບໍ່ມີ ມີແຕ່ 1660. ລອງເບິ່ງ 1650 ມີຄົນຊື້ບໍ່? ມີຄົນອັນນັ້ນບໍ່? 1650 ເນາະ 10 ກີບກໍຊິເອົາເນາະ ຫຼືວ່າເອົາ 1660 ນີ້ລະ ມັນຈະໄດ້ເລີຍເນາະ ຈະງ່າຍເນາະ ເພາະວ່າເຮົາອັດວິດີໂອຢູ່. 1660 ເນາະ ສົ່ງຄຳສັ່ງເລີຍເນາະ. ຖ້າວ່າບໍ່ມີຫຍັງຜິດພາດ ໃສ່ຖືກຕ້ອງ ຈຳນວນ 3000 ຫຸ້ນ ໃນລາຄາເທົ່ານີ້ເນາະ. ເຮົາລືມບອກວ່າເງິນເຮົານະ ປັດຈຸບັນນີ້ຍອດເງິນເຫຼືອ ມັນກໍຈະບອກວ່າເຮົາມີເງິນ 5 ລ້ານເນາະ. ເບິ່ງໃນນີ້ນະ ຈັກໜ້ອຍບາງຄົນບໍ່ຮູ້ເນາະ. ຫຼັງຈາກນັ້ນຄລິກສັ່ງຊື້ໄປເລີຍ. ສຳເລັດ ເຫັນບໍ່? ນີ້ ການບາຍຂອງເຮົາສຳເລັດເລີຍ. ຖ້າວ່າເຮົາຊື້ນີ້ມັນຕົງກັນກັບຄົນທີ່ຂາຍແລ້ວ ຄືສຳເລັດ. ເຮົາຈະໄດ້ຢູ່ນີ້ປະລິມານ 3000 ໃນລາຄາເທົ່ານີ້ ເຫັນບໍ່? ມັນຈະມີບອກເນາະ. ມາເບິ່ງ ສົມມຸດວ່າເຮົາຕ້ອງການຂາຍເນາະ ມາເບິ່ງໃນນີ້ເດ້ ແບບວ່າບາດນີ້ມັນຈະມີຢູ່ໃນນີ້ ເຫັນບໍ່? ສົມມຸດວ່າໃນອະນາຄົດເຮົາຢາກຂາຍ ຫຼືວ່າເຮົາຢາກມາເບິ່ງຍອດຂອງເຮົາ ກໍແຄ່ເຂົ້າໄປໃນຄຳສັ່ງເດີມເນາະ ພາສເວີດ ແລ້ວມາເບິ່ງໃນນີ້ ຕະຫຼາດຫຼັກຊັບທີ່ເຮົາຊື້ຢູ່ປັດຈຸບັນນີ້ ເຮົາມີຢູ່ 5000 ຫຸ້ນເນາະ. ເງິນທີ່ຍັງເຫຼືອຂອງເຮົາກີ້ນີ້ກໍຄືຍັງເຫຼືອຢູ່ 4700 ເນາະ. ເຮົາຢາກຈະຖອນອອກງ່າຍໆ ກົດຖອນອອກນີ້ 4700 ໃສ່ຈຳນວນທີ່ຕ້ອງການເນາະ ເພາະວ່າເຮົາເກັບໄວ້ມັນກໍບໍ່ໄດ້ເຮັດຫຍັງນະ ມັນໂຕເສດເນາະ. ໃສ່ລະຫັດຕະຫຼາດຫຼັກຊັບເນາະ. ຢືນຢັນໄປໜ້າ ຖອນອອກ. ເດ້ ມັນກໍຈະບອກວ່າເງິນເຂົ້າ ເຫັນບໍ່? ເງິນເຂົ້າແລ້ວ.